ກາບທັກທາຍສະບາຍດີພີ່ນ້ອງທີ່ເຂົ້າມາຕິດຕາມຮັບເບິ່ງຮັບຊົມບ່າວຈັນ. ຊ່ວງນີ້ບ່າວຈັນບໍ່ໄດ້ອອກໄປທາງໃດເດີພີ່ນ້ອງເອີຍ, ບໍ່ໄດ້ໄປຫາກິນ ເນື່ອງຈາກວ່າມັນຄາວຽກແດ່ ເຮັດເຮືອນນີ້ແຫຼະພີ່ນ້ອງເອີຍ. ເຮືອນບ່າວຈັນ ຫຼືວ່າບ້ານບ່າວຈັນເນາະ ຍັງບໍ່ທັນຄ່ອຍສຳເລັດ ຍັງບໍ່ທັນແລ້ວນະ. ບ່າວຈັນຈັ່ງໄດ້ນະ ໂຕທີ່ວ່າບ່າວຈັນເຮັດໄດ້ລະບ່າວຈັນເຮັດນະ, ໂຕທີ່ວ່າບ່າວຈັນເຮັດບໍ່ໄດ້ລະ ບ່າວຈັນຈະໄດ້ຈ້າງຊ່າງເພິ່ນມາເຮັດໃຫ້ພີ່ນ້ອງເອີຍເນາະ. ມື້ນີ້ບ່າວຈັນຊິມາກໍ່ນີ້ ກໍ່ຝານີ້ຕື່ມເນາະ, ກໍ່ຂັ້ນຫ້ອງນີ້ນະພີ່ນ້ອງ, ໂຕຊັ້ນສອງພີ່ນ້ອງເອີຍ. ໄປ ເຮົາຈະໄປທັບເຫຼັກນີ້ກ່ອນ. ໄປ ເປັນແນວໃດກໍຝາກກຳລັງໃຈ ຝາກຕິດຕາມ ຝາກໄລຝາກແຊໃຫ້ແດ່ເດີພີ່ນ້ອງເອີຍເນາະ. ຢ່າເບື່ອໜ່າຍກັນກັນເດີພີ່ນ້ອງ, ບໍ່ໄດ້ໄປຫາຢູ່ຫາກິນ ກໍຫາກິນກໍບໍ່ໝານເດ້. ທັບນີ້ກ່ອນ. ນີ້ພີ່ນ້ອງ ເຮົາຕ້ອງຕອກເຫຼັກໃສ່ກ່ອນເນາະ. ຕອນນີ້ມື້ວານບ່າວຈັນຫາກະເລີ່ມກໍ່ລະ. ອັນນີ້ກະ ນີ້ນະພີ່ນ້ອງ ນີ້ນະ ຈະຕໍ່ ບ່າວຈັນຈະກໍ່ຕົວນີ້ຂຶ້ນກ່ອນພີ່ນ້ອງ. ຈຶ່ງກໍ່ຈຳມານານີ້ ຈຳຄານໃຫຍ່ພຸ້ນລະພີ່ນ້ອງ. ນີ້ເຫັນບໍ່ເນາະ ນີ້ຫຼັງຄາຫາກະຕັດແລ້ວພີ່ນ້ອງ. ຕອນນີ້ລະ ເຮົາຈະບໍ່ໄດ້ໄປປ່ອງຢ້ຽມ ວົງປ່ອງຢ້ຽມວົງຫຍັງ ຍັງບໍ່ໄດ້ໃສ່ແກ້ວໃສ່ຫຍັງເທື່ອພີ່ນ້ອງ. ເຮັດອັນນີ້ກ່ອນເນາະ ມື້ນີ້ນະ. ອັນນີ້ນະແມ່ນຂີ້ຊາຍແມ່ນຊາຍພີ່ນ້ອງ. ອັນນີ້ນະ ບ່າວຈັນກະເຮັດແບບບໍ່ເຮັດຫຼາຍພີ່ນ້ອງ, ບໍ່ເຮັດເປັນເປົາ ແລ້ວບໍ່ເຮັດເຄິ່ງເປົາ ແບບວ່າເຮັດແບບນະ ເຮືອນຂອງຕົວເອງຫັ້ນນະ. ເຮືອນຂອງຕົວເອງ ບ່າວຈັນກະແບບວ່າເຮັດເທື່ອເລັກເທື່ອນ້ອຍ, ເຮົາເມື່ອຍແລ້ວເຮົາກະພັກຜ່ອນ. ຄັນວ່າເຮົາກະເຊົາເມື່ອຍແລ້ວ ເຮົາຢາກເຮັດ ເຮົາກະມາເຮັດຕໍ່ນະ. ເຮົາບໍ່ໄດ້ແບບວ່າໄປຈ້າງກິນ ໄປເປັນອັນນາ ອັນນັ້ນ ລູກຈ້າງຂອງອັນນາ ພວກນາຍເພິ່ນຫັ້ນນະ. ເຮືອນເຮົາ ເຮົາຢາກເຊົາກະເຮົາເຊົາເອງ, ເຮົາຢາກເຮັດລະເຮົາເຮັດຕໍ່ ປະມານນີ້ນະ. ເຮົາເຮັດເທື່ອລະໜ້ອຍ ເຮົາບໍ່ໄດ້ເຮັດຫຼາຍໆ ບ່າວຈັນນະ, ເຮັດເທື່ອລະສາມສີ່ຄຸຊື່ໆ ພີ່ນ້ອງນະ. ປະມານນີ້ແຫຼະ. ຊາຍກະປຽກນ້ຳ ບ່າວຈັນຈະເອົາສີ່ຄຸ ແລ້ວປູນສອງຄຸ ປະມານນີ້ແຫຼະ. ເຮັດແລ້ວເພິ່ນກະໄປພັກຜ່ອນກິນເຂົ້າ. ເພາະວ່າຂີ້ຊາຍປຽກພີ່ນ້ອງ ຂີ້ຊາຍມັນປຽກແລ້ວ ເຮົາບໍ່ຕ້ອງໃສ່ນ້ຳຫຼາຍ ຄັນໃສ່ຫຼາຍມັນຈະແຫຼວເນາະ ມັນຈະເລະນະ. ກຽມກໍ່ກັນແລ້ວບັດນີ້ນະ ນ້ອງ ຄ່ອຍເຮັດຄ່ອຍໄປເອົາ ເຮົາບໍ່ໄດ້ຟ້າວບໍ່ໄດ້ຮີບດອກ ຝົນຕົກກໍຄ່ອຍເຮັດ ຟ້າແດດກໍຄ່ອຍເຮັດ ເຮັດຢູ່ນີ້ແຫຼະ. ເບິ່ງບ່າວຈັນ ຢ້ຳເພິ່ນອີກເທື່ອໜຶ່ງວ່າ ບໍ່ຄ່ອຍອອກເວລາໄປເຮັດຄລິບຢູ່ບ່ອນອື່ນ ມື້ນີ້ມາເອົາບັນຍາກາດເຮັດອັນນ່າ ກໍ່ບ້ານກໍ່ຊານກ່ອນພີ່ນ້ອງເອີຍ ໃຫ້ມັນແລ້ວກໍມັນຈັ່ງໄປທາງໃດກໍມັນຈະສະບາຍໃຈ. ບ່າວຈັນຈະໃສ່ໄປແນວນີ້ກ່ອນເດີ້ພີ່ນ້ອງ ໃສ່ແລ້ວກໍຈັ່ງເອົາປູນ ເອົາດິນຈີ່ວາງໃສ່ ວາງໃສ່ ງ່າຍ ແລ້ວກໍໄວໜ້ອຍໜຶ່ງ. ບ່າວຈັນກໍບໍ່ແມ່ນຊ່າງດອກ ແຕ່ວ່າກໍພໍໄດ້ເຮັດເຮືອນຕົວເອງໄດ້. ເອົາ ຜູ້ໃດກຳລັງເຮັດເຮືອນເຮັດຊານກໍສູ້ໆເດີພີ່ນ້ອງເດີ ສູ້ໆເຮັດໄປນຳກັນຈັ່ງຊີ້ລະພີ່ນ້ອງເດີ. ຊາວຢູທູບເບີຂອງພວກເຮົາເນາະ ກໍຈາກວ່າພີ່ນ້ອງທາງຝັ່ງລາວ ແລະ ໄທ ທີ່ກຳລັງເຮັດເຮືອນເຮັດຊານ ຫຼືວ່າສາຍຫາຢູ່ຫາກິນກໍແລ້ວແຕ່ພີ່ນ້ອງ ໄປທາງໃດກໍຂໍໃຫ້ມັນໝານ. ນີ້ ແນວນີ້ລະພີ່ນ້ອງ. ມັນເອົາກ້ອນດິນຈີ່ວາງໃສ່ເລີຍ ອັນນີ້ ກ້ອນດິນຈີ່ວາງໄປເທື່ອລະກ້ອນເອົາ. ອັນນີ້ ຕົວນີ້ກ່ອນນະ ເຮົາຈະເອົາກ້ອນ ຄວາມລະອຽດໜ້ອຍໜຶ່ງ. ໃສ່ເຂົ້າໄປ. ອັນເຊືອກນີ້ນະ ເຊືອກຜຽກເຮົານີ້ ແຕ່ວ່າບາງຄົນເປັນຊ່າງເຂົາບໍ່ໃສ່ ແຕ່ວ່າບ່າວຈັນຕ້ອງໄດ້ໃສ່ລະ. ຫຼາຍຄົນກໍເຫັນໃສ່ ຄົນບໍ່ໃສ່ຕົວນີ້ກໍບໍ່ຊື່ ເພາະວ່າກໍ່ດິນຈີ່ນີ້ມັນຕ້ອງຍາກກວ່າດິນບລັອກເດ້. ດິນບລັອກນັ້ນໜຶ່ງມາກໍ່ງ່າຍ ແລ້ວກໍຂຶ້ນໄວ. ດິນຈີ່ມີສອງລະບົບເນາະ ແຕ່ກ່ອນຊຸດທີໜຶ່ງກໍຈະເອົາມາແບບນີ້ ໜຶ່ງ ສອງ ສາມຫ້ອງເນາະ ໜຶ່ງ ສາມຫ້ອງ ໜຶ່ງ ສອງ ສາມ ເດ້. ຕົວນີ້ຈະເປັນສີ່ຫ້ອງ ໜຶ່ງ ສອງ ສາມ ສີ່ ສີ່ຫ້ອງນ້ອຍນະ. ແຕ່ກ້ອນນີ້ຢາກໃຫຍ່ກວ່າ ກ້ອນນີ້ຢາກນ້ອຍກວ່າ ວ່າແຕ່ລະໂຮງງານມັນບໍ່ຄືກັນນະ ສັ່ງມາສອງເທື່ອກໍໄດ້ເນາະ. ງາມ ບໍ່ເປັນຫຍັງ. ສຸກແລ້ວ. ໂອ້ ເຊີນເນາະ ຍັບຕົວນີ້ໄປນະ ກໍໄດ້ມັນເປຍເລີຍ ບໍ່ຊັ້ນມັນຈະໄດ້ເອົາກ້ອນຕັດໃສ່ຍາກ. ນີ້ບໍ່ ໂອ້ ຍັງຈັບນີ້ ມັນກະເທືອນນຳມັນ ຕົວນີ້ມັນຫ່າງໂພດ ຍັບແຕ່ຕົວນີ້ໄປ ເພາະວ່າເຮົາກະຕົວງບໍ່ໄດ້ເດ້ພີ່ນ້ອງເອີຍ. ນີ້ ນີ້ ເອົາໃສ່ລອງເບິ່ງຖືກບໍ່? ນີ້ ພໍດີບາດນີ້ ພໍດີເຂົ້າເລີຍ. ພໍດີເປະເລີຍພີ່ນ້ອງ. ນີ້ ເຫັນບໍ່? ຟາດອອກກັນໄປນີ້. ນີ້ ນີ້ ເຮົາຈັ່ງໄປທຳການເອົານະ ໃສ່ບ່ອນນີ້ບາດນີ້ນະ. ນີ້ ເຮົາຈະໃສ່ກັນເດີ ບາດນີ້ເດີ ໃສ່ບ່ອນວ່າງນີ້ ເອົາປູນນະ ໃສ່ເນາະ ແຕ່ລະຫ້ອງນະ. ເຮົາຈັ່ງກໍ່ໄປກ່ອນ ຈະມາໃສ່ຕາມຫຼັງເດີ ເຮົາຈັ່ງມາເຮັດແບບນີ້ນະ. ເຮົາຈັ່ງກໍກໍ່ໄດ້ແຖວໜຶ່ງພີ່ນ້ອງເດ້ ກໍ່ໄດ້ແຖວໜຶ່ງລະພີ່ນ້ອງເອີຍ. ໃສ່ປູນເຕັມຢ່າງຄັກແນ່ແລ້ວບາດນີ້ນະ ປະມານນີ້ໄດ໋ບາດນີ້ນະພີ່ນ້ອງເອີຍ. ແລ້ວບ່າວຈັນກໍ ນີ້ ໄດ້ແຖວໜຶ່ງ. ຖ້າໄດ້ເບິ່ງ ບ່າວຈັນກໍຈະເອົາເຊືອກຕົວນີ້ເນາະ ນີ້ ເຊືອກແທກເຮົານີ້ນະ ເຊືອກວັດແທກຂອງເຮົາຈະຂຶ້ນເມືອເນາະ ກໍ່ແຖວທີສອງ ຈົນຂຶ້ນໄປ ຂຶ້ນໄປຈົນຈຳມານານີ້ ຄານໃຫຍ່ເທິງພຸ້ນລະພີ່ນ້ອງເອີຍ ຄານຕົວນັ້ນພຸ້ນລະເນາະ. ຕອນນີ້ກໍ່ຂຶ້ນໄປປະມານ ເພິ່ນກໍຍັງມາເທຄານໃສ່ເນາະ ຍັງຫຼາຍພີ່ນ້ອງເອີຍ ກໍຈະປະມານສ່ຳນີ້ເນາະ. ນີ້ເບິ່ງແດ່ເນາະ ບ່າວຈັນກໍຈະຂໍອະນຸຍາດກໍ່ຂຶ້ນໄປອີກກ່ອນນີ້. ຢູ່ເຮືອນບ່າວຈັນເບິ່ງໄປນີ້ ໄມ້ອັນນີ້ຍັງບໍ່ອອກເທື່ອ ວິວກໍງາມ ງາມໄດ໋ພີ່ນ້ອງເອີຍ. ນີ້ ຄົນກໍກຳລັງໄຖນານີ້ ເບິ່ງແດ່ນີ້ ບັນຍາກາດກໍດີ ເພາະວ່າມັນຢູ່ ບ່າວຈັນຢູ່ສູງເດ້ ເຂົາໄຖນາຢູ່ເພິ່ນ ເບິ່ງນີ້ ຕຸງໆໆໆ ນີ້ເຫັນບໍ່ພີ່ນ້ອງນີ້ເນາະ. ພວກໄຖນາໄຖຫຍັງກໍເຂົາກໍໄຖຢູ່ຫັ້ນລະພີ່ນ້ອງເອີຍ. ນີ້ ແຕ່ວ່າຕົວນີ້ເປັນນາແບບວ່າຢູ່ກາງ ຢູ່ໃຈກາງ ຊາວບ້ານ ພໍ່ແມ່ປະຊາຊົນຫັ້ນຢູ່ອ້ອມໝົດແນ່ພີ່ນ້ອງ. ບັນຍາກາດກໍດີດີ. ອັນນີ້ນະ ທາງອັນນະ ເສັ້ນທາງບ່າວຈັນອອກໄປທາງພີ້ເນາະ ອອກໄປທາງໃຫຍ່ຫັ້ນເນາະ. ນີ້ ບາດນີ້ຈະປິ່ນມາທາງນີ້ບາດໜຶ່ງນີ້ພີ່ນ້ອງ. ຢູ່ເທິງນີ້ເບິ່ງໄປນະ ແຕ່ວ່າງາມເນາະ ບັນຍາກາດນີ້ ເຫັນໝົດເນາະ. ໂດດໆໆ ນີ້ ເຫັນບໍ່? ຜູ້ໃດຢູ່ເຮືອນຢູ່ໃສນະ ຄືນະ ກໍດຶງກ້ອງເຂົ້າມາກໍເຫັນ ເຂົາກໍເຮັດຫຍັງຢູ່ກັນແດ່ ເຫັນບໍ່ນີ້ນະ ເພິ່ນເຮັດຫຍັງເນາະ. ພີ່ນ້ອງ ທາງນີ້ທາງໄປຫາປູຫາປາ ບ່າວຈັນມັກໄປເດ້ ຢູ່ຄອງສຸດພຸ້ນລະພີ່ນ້ອງນີ້. ທາງນັ້ນກໍກົງກັນຂ້າມຄືບ່າວຈັນນະ ແຖວນາມົນເນາະ. ຢູ່ນີ້ກຳລັງໄຖນາ ເຂົ້າຍັງບໍ່ທັນອອກພີ່ນ້ອງ. ນົກກໍຍັງບໍ່ໄດ້ໄປຕໍ່ພີ່ນ້ອງ ຊ່ວງນີ້ກໍບໍ່ມີເວລານະ ເອົາບັນຍາກາດມາຝາກມາຕ້ອນ. ເອົ້າ ກໍສ່ຳນີ້ແຫຼະພີ່ນ້ອງ ບ່າວຈັນກໍເນາະ ມາເຮັດເຮືອນເຮັດຊານກະ ສຳລັບຄລິບນີ້ກໍບ່າວຈັນກໍຍັງບໍ່ແລ້ວເທື່ອພີ່ນ້ອງ ບ່າວຈັນກໍຈະກໍ່ຫຼາຍຈົນກະຈ່ຳອັນນີ້ເນາະ ບ່າວຈັນກໍພໍແຕ່ມາອັບເດດໃຫ້ພີ່ນ້ອງໄດ້ເບິ່ງວ່າບ່າວຈັນໄປທາງໃດມາທາງໃດນະ ກໍເຮັດເຮືອນເຮັດຊານນີ້ລະ ບ່າວຈັນຍັງຈະເຮັດຕໍ່ໄປ ຍັງຕໍ່ໄປຈົນສຸດພຸ້ນລະພີ່ນ້ອງເອີຍ ເອົາ ຄລິບນີ້ກໍຝາກເປັນກຳລັງໃຈ ຝາກຄວາມຮັກແພງ ຝາກເປັນອັນນ່າ ຫົວໃຈໄປນຳແດ່ ທາງ FC ບໍ່ວ່າຝັ່ງລາວ ໄທ ຫຼືວ່າຕ່າງປະເທດກໍແລ້ວແຕ່ ພີ່ນ້ອງເຂົ້າມາຊົມຄລິບນີ້ກໍໃຫ້ກຳລັງໃຈບ່າວຈັນເດີ ຝາກໄລ ຝາກແຊ ຝາກຕິດຕາມຊ່ວຍກັນແດ່ພີ່ນ້ອງເອີຍເນາະ ສຳລັບຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ກ່ອນ ພົບກັນໃນໂອກາດໜ້າ ຫຼືວ່າຄລິບໜ້າ ສຳລັບຄລິບນີ້ຂໍລາລົມຄວາມດີ ພີ່ໆນ້ອງໆ ໝົດສູ່ຜູ້ສູ່ຄົນໄປກ່ອນ ບາຍບາຍ ພົບກັນຄລິບຕໍ່ໄປ ສະຫວັດດີຄັບພີ່ນ້ອງ.